ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລົມກັນມື້ນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານ, ວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມເປັນປະຈຳທຸກໆອາທິດ ໃນລາຍການລົມກັນວັນນີ້. ທ່ານຜູ້ຊົມທີ່ເຄົາລົບ, ໃນທ່າມກາງທີ່ທົ່ວພັກ, ທົ່ວລັດ, ທົ່ວກອງທັບ ແລະທົ່ວປວງຊົນລາວທັງຊາດ ພວມໃຫ້ຄວາມສົນໃຈ ແລະໃຫ້ຄວາມສຳຄັນຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງທາງລາຍການຂອງພວກເຮົາໃນມື້ນີ້ກໍໄດ້ຮັບກຽດຢ່າງສູງຈາກທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ຮອງຫົວໜ້າກຳມະການລະດັບຊາດ ໃນການໂຄສະນາປຸກລະດົມຂະບວນການໃນການເລືອກຕັ້ງໃນຄັ້ງນີ້ ກໍໄດ້ໃຫ້ກຽດສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າຂອງທ່ານນັ້ນເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ກ່ອນອື່ນກໍຢາກຈະໃຫ້ທາງທ່ານນັ້ນໄດ້ກ່າວເຖິງກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຄວາມຮັບຜິດຊອບໂດຍລວມໃນປັດຈຸບັນນີ້ວ່າມີຄືແນວໃດແດ່ເຈົ້າ? ເຈົ້າ ຂໍຂອບໃຈ. ໃນການເລືອກຕັ້ງສະພາປະຊາຊົນ, ສະພາແຫ່ງຊາດຊຸດທີ 10 ແລະກໍສະພາປະຊາຊົນແຂວງຊຸດທີ 5 ໃນເທື່ອນີ້ ຂ້າພະເຈົ້າເອງກໍຢູ່ໃນອະນຸກຳມະການອັນໂຄສະນາປຸກລະດົມ ແລະກໍແຂ່ງຂັນຍ້ອງຍໍ. ເຈົ້າ. ເຊິ່ງຂ້າພະເຈົ້າເອງໃນຫັ້ນກໍໄດ້ເປັນຫົວໜ້າອະນຸກຳມະການໂຄສະນາ. ເຈົ້າ. ເຊິ່ງວ່າໜ້າທີ່ຕົ້ນຕໍຂອງພວກເຮົາໃນຄະນະໂຄສະນາໃນເທື່ອນີ້ແມ່ນ ໜຶ່ງ ແມ່ນຈະໄດ້ເອົາບັນດານິຕິກຳຕ່າງໆທີ່ໄດ້ອອກນີ້ ເພື່ອໄປເຜີຍແຜ່ໂຄສະນາ ສຶກສາອົບຮົມໃຫ້ປະຊາຊົນ ແລະກໍສັງຄົມຕ່າງໆໄດ້ຮັບຮູ້ ແລະ ເຂົ້າໃຈ ເປັນຕົ້ນແມ່ນການໂຄສະນາຂ່າວເຄື່ອນໄຫວກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ, ລະດັບທ້ອງຖິ່ນ ແລະ ໂຄສະນາເນື້ອໃນສຳລັບການເລືອກຕັ້ງ ໂດຍສຸມໃສ່ໂຄສະນາປິ່ນອ້ອມເອກະສານສຳຄັນ ເປັນຕົ້ນແມ່ນມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການຊີ້ນຳນຳພາຂອງຄະນະພັກທຸກຂັ້ນ ເຈົ້າ ເຂົ້າໃນການເລືອກຕັ້ງສະພາແຫ່ງຊາດເທື່ອນີ້. ນອກຈາກນັ້ນຈະແມ່ນເອກະສານ ຫຼືວ່ານິຕິກຳອື່ນໆທີ່ສຳຄັນ ເປັນຕົ້ນແມ່ນຄຳຖາມຄຳຕອບກ່ຽວກັບສິດຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະກໍປະຊາຊົນແຂວງຊຸດທີ 5. ນອກຈາກນັ້ນແມ່ນຄຳຖາມຄຳຕອບກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນແຂວງກ່ຽວກັບການເລືອກຕັ້ງ ແລະກໍຄຳຖາມຄຳຕອບກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ປະຊາຊົນຂັ້ນແຂວງໃນເທື່ອນີ້. ນອກຈາກນັ້ນແມ່ນນຳເອົາເນື້ອໃນນິຕິກຳຈຳນວນໜຶ່ງ ໂດຍສະເພາະແມ່ນດຳລັດຂອງປະທານປະເທດວ່າດ້ວຍການປະກາດຈຳນວນລາຍຊື່ບຸກຄົນທີ່ຈະລົງສະໝັກເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະກໍສະພາປະຊາຊົນແຂວງຊຸດທີ 5 ແລະກໍໂຄສະນາ ແລະກໍແນະນຳຜູ້ຮັບເລືອກຕັ້ງເຂົ້າອັນສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນແຕ່ລະເຂດເລືອກຕັ້ງ. ພ້ອມກັນນີ້ແມ່ນເປັນໂດຍສະເພາະແມ່ນຢ່າງຍິ່ງແມ່ນໃນໂອກາດມື້ເລືອກຕັ້ງຫັ້ນ ໃນວັນທີ 22 ເຈົ້າ ກຸມພານີ້ ແມ່ນພວກເຮົາຈະໄດ້ລົງເລິກເລື່ອງການໂຄສະນາ ນັບທັງພາບ ນັບທັງການເຄື່ອນໄຫວຕົວຈິງໃນການເລືອກຕັ້ງ ອັນໃນນັ້ນ ເຂດ ຢູ່ໃນບັນດາເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດນີ້ ເຈົ້າ ເພື່ອອອກຂ່າວທາງສື່ມວນຊົນໃຫ້ມັນທົ່ວເຖິງຢ່າງກວ້າງຂວາງ. ນອກຈາກນັ້ນຈະໄດ້ນຳເອົາໃນວັນທີ 25 ສະພາແຫ່ງຊາດກໍໄດ້ປະກາດບັນດາລາຍຊື່ບຸກຄົນທີ່ຈະລົງສະໝັກເລືອກຕັ້ງເທື່ອນີ້ ໃນພວກເຮົາຈະເອົານຳລາຍຊື່ຂອງບັນດາທ່ານດັ່ງກ່າວນີ້ ເພື່ອອອກທາງສື່ມວນຊົນຕ່າງໆ ໃຫ້ປະຊາຊົນ ໃນສັງຄົມຕ່າງໆ ຢູ່ໃນທົ່ວປະເທດໄດ້ຮັບຮູ້ ແລະກໍເຂົ້າໃຈ ເພື່ອກຽມພ້ອມໃນການເລືອກຕັ້ງເທື່ອນີ້. ນອກຈາກນັ້ນ ພວກເຮົາຈະໄດ້ໂຄສະນາກ່ຽວກັບການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ນີ້. ອັນນີ້ແມ່ນເປັນວຽກທີ່ສຳຄັນທີ່ສຸດໃນມື້ອັນນັ້ນ ກອງປະຊຸມຄັ້ງປະຖົມມະລຶກນີ້ ເຊິ່ງວ່າຂ່າວສື່ມວນຊົນພວກເຮົາຈະມີການຖ່າຍທອດສົດອອກທາງອັນສື່ມວນຊົນຕ່າງໆ ໃນຂອບເຂດ ເຈົ້າ ທົ່ວປະເທດນີ້. ນັ້ນແມ່ນບາງວຽກທີ່ພວກເຮົາຈະໄດ້ ສິດ ຫຼື ໜ້າທີ່ ຫຼື ຄວາມຮັບຜິດຊອບຂອງອະນຸກຳມະການໂຄສະນາຂອງພວກເຮົາຈະຕ້ອງໄດ້ເຮັດໃນໄລຍະກະກຽມການເລືອກຕັ້ງອັນສະພາແຫ່ງຊາດຊຸດທີ 10 ແລະກໍປະຊາຊົນແຂວງຊຸດທີ 5 ໃນເທື່ອນີ້. ເຈົ້າ. ເຈົ້າ ກໍຖືວ່າເປັນພາລະບົດບາດສິດໜ້າທີ່ໂດຍລວມໃນຫຼາຍໆດ້ານ ດັ່ງທີ່ທ່ານໄດ້ກ່າວມາກ່ຽວກັບໃນໜ້າທີ່ຮັບຜິດຊອບຂອງທ່ານໃນປັດຈຸບັນນີ້ ແລະ ຢາກຈະຮຽນຖາມທາງທ່ານກ່ຽວກັບໃນປັດຈຸບັນນີ້ແມ່ນໄດ້ມີການໂຄສະນາປຸກລະດົມຂະບວນການໃນການເລືອກຕັ້ງໃນຮູບແບບໃດແດ່ເຈົ້າ? ເຈົ້າ ໃນໄລຍະນີ້ນີ້ແມ່ນໃນໄລຍະກະກຽມຕ່າງໆນີ້ແມ່ນພວກເຮົາພວມເບື້ອງຄະນະໂຄສະນາອົບຮົມພວກເຮົານີ້ແມ່ນສຸມໃສ່ໃນການໂຄສະນາໂດຍປາກເປົ່າ ຫຼືວ່າອອກສື່ມວນຊົນຕ່າງໆຈຳນວນໜຶ່ງ. ເຈົ້າ. ອັນເປັນຕົ້ນແມ່ນການຈັດຝຶກອົບຮົມໃຫ້ບັນດາເປົ້າໝາຍເລືອກຕັ້ງນີ້ ແລະ ການໂຄສະນາຜ່ານສື່ ນັບຕັ້ງໜັງສືພິມ ແລະ ກໍສື່ອອນລາຍ. ເຈົ້າ. ແລະ ກໍປຸກລະດົມຂະບວນການເລືອກຕັ້ງຕິດພັນກັບຂະບວນຮັກຊາດ ແລະ ພັດທະນາໄປພ້ອມໆກັນ ເພື່ອເຂົ້າຮ່ວມໃນຂະບວນການເລືອກຕັ້ງນີ້. ເປັນຕົ້ນແມ່ນພວກເຮົາໄດ້ນຳເອົາມະຕິຂອງກົມການເມືອງວ່າໂດຍການເລືອກຕັ້ງນີ້ ລົງຂ່າວກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງການເລືອກຕັ້ງ ແລະ ກໍລົງໜັງສືພິມ ແລະ ກໍອອກວິທະຍຸກະຈາຍສຽງ ອອກໂທລະພາບ ໃນບັນດາເນື້ອໃນສຳຄັນປິ່ນອ້ອມໃນການເລືອກຕັ້ງທັງສູນກາງ ແລະ ທ້ອງຖິ່ນໃນເທື່ອນີ້. ໂດຍສະເພາະແມ່ນມະຕິຂອງກົມການເມືອງນັ້ນແຫຼະ ແລ້ວກໍວຽກງານທີ່ປິ່ນອ້ອມນິຕິກຳຈຳນວນໜຶ່ງ ເພື່ອໃຫ້ອັນນັ້ນມີໄດ້ການກະກຽມໃນການເລືອກຕັ້ງເທື່ອນີ້ນະ. ເຈົ້າ ກໍຖືວ່າເປັນຮູບແບບໃນການໂຄສະນາ ດັ່ງທີ່ທ່ານໄດ້ກ່າວມາເນາະ ກ່ຽວກັບການເລືອກຕັ້ງ ດັ່ງທີ່ທ່ານໄດ້ກ່າວມາຫັ້ນ ແລະ ປັດຈຸບັນນີ້ຖືວ່າການໂຄສະນາ ຫຼືວ່າການປຸກລະດົມຂະບວນການກ່ຽວກັບການເລືອກຕັ້ງ ເຫັນວ່າມີຄວາມຄືບໜ້າໄປຮອດໃສແລ້ວທ່ານ? ເຈົ້າ ຄືຂ້າພະເຈົ້າໄດ້ກ່າວໄປເມື່ອກີ້ນີ້ແຫຼະ ເຫັນວ່າໃນໂອກາດກະກຽມນີ້ ພວກເຮົາກໍໄດ້ມີຄວາມຄືບໜ້າຫຼາຍອັນ ໂດຍສະເພາະຄະນະໂຄສົກພວກເຮົານີ້ແມ່ນໄດ້ໂຄສະນາອອກທາງບັນດາສື່ມວນຊົນຕ່າງໆ ລ້ວນແຕ່ໄດ້ລົງຂ່າວກ່ຽວກັບການເລືອກຕັ້ງນີ້ ແລ້ວກໍຄະນະຮັບຜິດຊອບໄດ້ຈັດຕັ້ງກອງປະຊຸມເພື່ອຊຸກຍູ້ຂະບວນການຢ່າງເປັນປົກກະຕິ ໂດຍສະໜອງງົບປະມານໃຫ້ອັນສື່ຕ່າງໆໃນທົ່ວເຖິງ ແລ້ວກໍຊຸກຍູ້ໃຫ້ມີການອອກຂ່າວທາງຄະນະໂຄສະນາ ອັນນັ້ນ ໃນຫຼາຍວິທີ ຫຼາຍຮູບ ຫຼາຍແບບ ໃນອອກ ເຈົ້າ ສື່ມວນຊົນຕ່າງໆ. ແລະ ພ້ອມກັນນັ້ນ ຢູ່ບາງທ້ອງຖິ່ນ ບາງອັນເຂດຫັ້ນ ເຂົາເຈົ້າ ບາງທ້ອງຖິ່ນຫັ້ນ ເຂົາເຈົ້າໄດ້ເຮັດເປັນການສະແດງອັນລະຄອນກ່ຽວກັບການເລືອກຕັ້ງນີ້ ໂດຍສະເພາະແມ່ນໃນຫວ່າງແລ້ວຢູ່ອັນແຂວງອຸດົມໄຊ ເຂົາເຈົ້າຈັດເທດສະການບຸນບັນດາເຜົ່າຫັ້ນນະ. ເຈົ້າ. ເຂົາກໍມີອັນນັ້ນ ລະຄອນກ່ຽວກັບການເລືອກຕັ້ງນີ້ອອກທາງອັນນັ້ນ ເພື່ອເຜີຍແຜ່ໃຫ້ສັງຄົມຮັບຮູ້ວ່າໃຫ້ປະຊາຊົນມີສິດໄປເລືອກຕັ້ງແນວໃດ ແລະ ມີຄວາມຮັບຜິດຊອບແນວໃດຕໍ່ ມີພັນທະແນວໃດ. ອັນນີ້ກໍເປັນຮູບການໂຄສະນາໜຶ່ງອອກຢ່າງກວ້າງຂວາງໃນຂອບເຂດທົ່ວປະເທດອັນນີ້. ແລະ ຕໍ່ໄປພວກເຮົາຍັງສືບຕໍ່ອັນຜະລິດບັນດາລາຍການຕ່າງໆນີ້ອອກຕື່ມອີກ. ກໍຖືວ່າເປັນຮູບແບບໃນການໂຄສະນາຫຼາຍໆຮູບແບບ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະຮູ້ວ່າຕໍ່ກັບຮູບແບບການໂຄສະນາ ຫຼືວ່າການຈັດຕັ້ງປະຕິບັດວຽກງານໂດຍລວມໃນຂອບເຂດຄວາມຮັບຜິດຊອບຂອງທ່ານໃນໜ້າທີ່ປັດຈຸບັນນີ້ ຖືວ່າພົບກັບຂໍ້ສະດວກ ຂໍ້ຫຍຸ້ງຍາກ ຫຼືວ່າສິ່ງທີ່ທ້າທາຍຄືແນວໃດທ່ານ? ເຈົ້າ ແລະ ພວກເຮົາກໍເຫັນວ່າການເລືອກຕັ້ງເທື່ອນີ້ນະ ແມ່ນມີຄວາມໝາຍຄວາມສຳຄັນຫຼາຍຫັ້ນແຫຼະ. ສຳລັບອັນທົ່ວປະເທດພວກເຮົານີ້ກໍເປັນອັນບັ້ນດຳເນີນຊີວິດການເມືອງກັບບັ້ນປະຫວັດສາດອັນສຳຄັນອັນໜຶ່ງ ເຊິ່ງພວກເຮົາກໍໄດ້ຕ້ອງໄດ້ຈັດຕັ້ງປະຕິບັດ. ກໍໃນນີ້ການຈັດຕັ້ງປະຕິບັດຕົວຈິງກໍມີທັງຂໍ້ສະດວກ ແລະ ກໍຂໍ້ຫຍຸ້ງຍາກ. ໃນນັ້ນຂໍ້ສະດວກແມ່ນພວກເຮົາໄດ້ມີມະຕິຕົກລົງຂອງກົມການເມືອງສູນກາງພັກ ໃຫ້ມີທິດຊີ້ນຳໃນການ ນອກຈາກນັ້ນກໍໄດ້ມີການແຕ່ງຕັ້ງຄະນະຮັບຜິດຊອບ ແລ້ວກໍໄດ້ມີແບ່ງການແບ່ງວຽກແບ່ງງານກັນຢ່າງຈະແຈ້ງ. ແຕ່ລະໜ່ວຍງານກໍ ເຂົາເຈົ້າກໍໄດ້ມີຄວາມຮັບຜິດຊອບໃນການຈັດຕັ້ງປະຕິບັດ ແລ້ວກໍແມ່ນມີເອກະສານແນະນຳກ່ຽວກັບການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງກ່ຽວກັບການເລືອກຕັ້ງ ແລ້ວກໍເອກະສານກ່ຽວກັບສະພາແຫ່ງຊາດ ແລະ ປະຊາຊົນຂັ້ນແຂວງ ແລະ ເອກະສານກ່ຽວກັບເລືອກຕັ້ງ ແລະ ເປັນພື້ນຖານເພື່ອສົ່ງໃຫ້ນັກຂ່າວຄັດຈ້ອນເພື່ອອອກຂ່າວໃນແຕ່ລະໄລຍະຫັ້ນ. ອັນນີ້ແມ່ນຂໍ້ສະດວກ ແລະ ພວກເຮົາ ແລະ ປະຊາຊົນສັນຄົນຕ່າງໆນີ້ ພວກເຮົາກໍໄດ້ຍົກເປັນອັນນັ້ນ ມີຄວາມເປັນເອກະພາບ ແລະ ກໍຍົກສູງຄວາມຮັບຜິດຊອບຂອງຕົນເອງໃນເຂົ້າໃນການເລືອກຕັ້ງນີ້ ກໍວ່າ ນອກຈາກນັ້ນ ສື່ມວນຊົນພວກເຮົາກໍໄດ້ມີການໂຄສະນາດ້ວຍຫຼາຍຮູບຫຼາຍສີອອກທາງອັນສື່ມວນຊົນຕ່າງໆ. ອັນນີ້ກໍເປັນຂໍ້ສະດວກໜຶ່ງ ເພາະກໍມີພາຫະນະ ມີງົບປະມານເພື່ອກຽມພ້ອມໃນການດຳເນີນການຕ່າງໆນີ້. ແຕ່ອັນໜຶ່ງອີກກໍແມ່ນອັນຫຍຸ້ງຍາກແນວໜຶ່ງນີ້ແຫຼະ ແມ່ນ ເຈົ້າ ເນື່ອງຈາກວ່າການເລືອກຕັ້ງເທື່ອນີ້ນີ້ ພວກເຮົາພວມປະເຊີນກັນກັບອັນໄລຍະທີ່ພວກເຮົາພວມກະກຽມສະເຫຼີມສະຫຼອງ 3 ວັນປະຫວັດສາດໃນຫວ່າງແລ້ວນີ້ ເຈົ້າ ຫາກໍສຳເລັດ. ເຈົ້າ. ແລະ ນອກຈາກນັ້ນພວກເຮົາກໍໄດ້ຮັບໃຊ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກກໍຫາສຳເລັດຫັ້ນ. ລາຍຊື່ບຸກຄົນທີ່ຈະລົງສະໝັກຫັ້ນນະ ແມ່ນຫາກໍໄດ້ປະກາດໃນວັນທີ 25 ຫວ່າງແລ້ວນີ້. ເຈົ້າ. ກໍຖືວ່າເຈາະ ອັນນີ້ແມ່ນເຮັດໃຫ້ການອັນລົງໂຄສະນາ ອັນຫາຫາງສຽງຕ່າງໆ ຢູ່ບັນດາຈຸດ ຢູ່ບັນດາເຂດຕ່າງໆ ມັນຢາກມີລັກສະນະຊັກຊ້າ. ອັນເປັນອັນນັ້ນນະ. ເຈົ້າ ເຈົ້າ ກໍເປັນທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມ ແລະ ຢາກຈະຮຽນຖາມທາງທ່ານກ່ຽວກັບຕາມທັດສະນະສ່ວນຕົວຂອງທ່ານ ກ່ຽວກັບຢາກຈະໃຫ້ສົມທຽບໃນໄລຍະໃນບ້ານເລືອກຕັ້ງທີ່ຜ່ານມາ ເຮົາສາມາດຖອດຖອນບົດຮຽນຫຍັງໄດ້ແດ່ຈາກໃນບ້ານເລືອກຕັ້ງທີ່ຜ່ານມາ ແລະ ຈະນຳມາປັບປຸງແກ້ໄຂໃນບ້ານເລືອກຕັ້ງໃນປີນີ້ເຈົ້າ? ເຈົ້າ ອັນນັ້ນກ່ຽວກັບອັນບົດຮຽນທີ່ພວກເຮົາຄວນໄດ້ຖອດຖອນໃນການອັນເລືອກຕັ້ງເທື່ອນີ້ໃຫ້ມັນດີ ໂດຍສະເພາະມັນຈຸດພິເສດການເລືອກຕັ້ງຊຸດນີ້ ມັນຕ່າງກັບຊຸດຜ່ານມາ. ເຈົ້າ. ເພາະເທື່ອນີ້ແມ່ນບັນດາສະຫາຍທີ່ເປັນຄະນະເລຂາຄະນະພັກທຸກແຂວງຫັ້ນນະ. ເຈົ້າ. ແມ່ນຕ້ອງໄດ້ລົງສະໝັກເປັນຜູ້ແທນ. ເຈົ້າ. ເພື່ອຈະໄດ້ເປັນປະທານສະພາ ຄວບຕຳແໜ່ງປະທານສະພາປະຊາຊົນແຂວງ. ສະນັ້ນໃນນັ້ນ ບັນຫາດັ່ງກ່າວນີ້ ພວກເຮົາກໍຕ້ອງໄດ້ມີການກະກຽມໃຫ້ມັນດີທີ່ສຸດ. ອັນໜຶ່ງແລ້ວແມ່ນເລື່ອງວຽກງານໂຄສະນານີ້ເນາະ ໃຫ້ມັນທົ່ວມັນເຖິງ ໃຫ້ມັນແຂງແຮງ ໃຫ້ມັນເລິກມັນເຊິ່ງ. ນອກຈາກນັ້ນກໍຕ້ອງມີການຈັດຝຶກອົບຮົມ ໃຫ້ບັນດາເປົ້າໝາຍທີ່ຈະລົງສະໝັກນີ້ ໃຫ້ເຂົາເຈົ້າຮັບຮູ້ເຊື່ອມຊຶມໃນວິທີການເຄື່ອນໄຫວໃນການໂຄສະນາແນວໃດ. ອັນໜຶ່ງອີກ ລະຕ້ອງໄດ້ລົງເລິກ ລົງໃກ້ຊິດຕິດແທດກັບປະຊາຊົນຊັ້ນຄົນຕ່າງໆ ຢູ່ໃນເຂດເລືອກຕັ້ງຕ່າງໆ ເພື່ອຊີ້ແຈງອະທິບາຍບັນຫາຕ່າງໆ ໃຫ້ເຂົາເຈົ້າໄດ້ຮັບຮູ້ເຂົ້າໃຈ ແລະກໍເຂົ້າໃຈເຖິງສິດ ແລະ ພັນທະຂອງຕົນ ແລະ ໃຫ້ເຂົ້າຮ່ວມໃນການເລືອກຕັ້ງເທື່ອນີ້ໃຫ້ມັນໄດ້ 300% ທີ່ໄດ້ກຳນົດຢູ່ໃນອັນນັ້ນ ຄຳສັ່ງຂອງກົມການເມືອງຫັ້ນ. ເຈົ້າ, ທັງໝົດນັ້ນກໍຖືວ່າເປັນທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ໂດຍລວມໃນການຈັດຕັ້ງປະຕິບັດວຽກງານຂອງທ່ານໃນທີ່ຜ່ານມາ ແລະ ຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກຕັ້ງເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ຢ່າລືມ, ໃນວັນທີ 22 ກຸມພາ 2026 ເປັນວັນເລືອກຕັ້ງ. ເຊີນຊວນປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງ ອາຍຸແຕ່ 18 ປີຂຶ້ນໄປ ຈົ່ງໄປໃຊ້ສິດຂອງຕົນເລືອກເອົາຜູ້ແທນຂອງປະຊາຊົນ. ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງທີມງານຂອງພວກເຮົາກໍຍັງສືບຕໍ່ໃນການສຳພາດກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ສສຊ ຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ເຈົ້າ, ຢາກຈະຮຽນຖາມທາງທ່ານ ເພື່ອເປັນການສືບຕໍ່ໃນໄລຍະສຳພາດລາຍການຂອງພວກເຮົາ ກ່ຽວກັບຕາມທັດສະນະສ່ວນຕົວຂອງທ່ານ, ທ່ານຄິດວ່າຈະໄດ້ນຳເອົາເນື້ອໃນຈິດໃຈມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນໄລຍະທີ່ຜ່ານມາ ຫາກໍຜ່ານພົ້ນຜ່ານມານີ້ ຈະໄປຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງໃນຂົງເຂດຄວາມຮັບຜິດຊອບຂອງທ່ານໂດຍລວມຄືແນວໃດທ່ານ? ເຈົ້າ, ຂໍຂອບໃຈ. ໃນການນຳເອົາເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ ໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານຕົວຈິງ ຫຼືວ່າເຂົ້າໃນຂົງເຂດຕ່າງໆນີ້ ທີ່ອັນຂ້າພະເຈົ້າໄດ້ຮັບຜິດຊອບນີ້ ກໍຖືວ່າອັນນີ້ແມ່ນເປັນພາລະບົດບາດ ກໍສິດໜ້າທີ່ຂອງຄະນະໂຄສະນາອົບຮົມເຮົາ ເຈົ້າ. ທີ່ເປັນເສນາທິການໃຫ້ກົມການເມືອງ ໃຫ້ສູນກາງພັກ ໃນການເຮັດວຽກງານແນວຄິດການເມືອງຂອງພັກນີ້ ອັນນີ້ ສະນັ້ນ ຕົວການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ນີ້ ແລະ ພວກເຮົາກໍຖືເປັນວຽກງານທີ່ສຳຄັນ ແລະ ເປັນວຽກງານໃຈກາງຂອງຄະນະໂຄສະນາອົບຮົມພວກເຮົານີ້ຕ້ອງໄດ້ສືບຕໍ່ເຮັດ ແລະ ກໍອັນນີ້ມັນກໍຕິດພັນອັນການຈັດຕັ້ງ ອັນການເລືອກຕັ້ງ ການດຳເນີນການເລືອກຕັ້ງສະພາແຫ່ງຊາດຊຸດທີ 10 ເຈົ້າ. ແລ້ວກໍສະພາສ່ວນແຂວງອັນຊຸດທີຫ້າຕົວນີ້ ມັນກໍຕິດພັນກັບອັນນີ້ ກໍແມ່ນວຽກອັນໜຶ່ງຢູ່ໃນການນຳເອົາເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກຫັ້ນ ໃຫ້ເປັນອັນລະອຽດຕົວຈິງ. ເຈົ້າ. ໃຫ້ເຫັນເປັນຕົວຈິງຫັ້ນນະ ໃນການດຳເນີນການເລືອກຕັ້ງເທື່ອນີ້. ສະນັ້ນ ໃນນາມທີ່ຄະນະໂຄສົກເຮົາໄດ້ເປັນຜູ້ຮັບຜິດຊອບໃນວຽກງານການເມືອງແນວຄິດຂອງພັກນີ້ ແລະ ເປັນຜູ້ຮັບຜິດຊອບໃນວຽກງານນຳເອົາເນື້ອໃນຈິດໃຈຂອງກອງປະຊຸມນີ້ ໃຫ້ໄປຮອດ ໂຄສະນາໃຫ້ໄປຮອດໄປເຖິງປະຊາຊົນຊັ້ນຄົນຕ່າງໆຫັ້ນ ແລະ ພວກເຮົາກໍໄດ້ ອັນທີໜຶ່ງ ແລະ ແມ່ນພວກເຮົາ ພາຍຫຼັງທີ່ກອງປະຊຸມແລ້ວປຶບ ແລະ ພວກເຮົາກໍໄດ້ມີອັນນັ້ນ ຄະນະໂຄສົກພວກເຮົາກໍໄດ້ເປັນເຈົ້າການໃນການກະກຽມ ກໍເອີ້ນວ່າອັນທີໜຶ່ງແຫຼະແມ່ນຄຳສັ່ງຂອງຄະນະເລຂາທິການສູນກາງຂອງພັກ ວ່າດ້ວຍການເຊື່ອມຊຶມ ແລະກໍຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ ເຈົ້າ. ເຂົ້າໃນວຽກງານຕົວຈິງ ເຊິ່ງບັນຫາດັ່ງກ່າວນີ້ພວກເຮົາດຽວນີ້ກໍຄະນະໂຄສົກກໍໄດ້ຮ່າງສຳເລັດເປັນເອກະສານແລ້ວ ກໍໄດ້ມາຜ່ານກົມການເມືອງແລ້ວ ຮອດແລ້ວປັດຈຸບັນພວກເຮົາກໍພວມເອົາໃຫ້ບັນດາສະຫາຍຮຽບຮຽງຄືນ ແລະ ພວກເຮົາຄິດວ່າຈະຈັດສົ່ງໃຫ້ຫ້ອງວ່າການສູນກາງພັກ ເພື່ອຂໍທິດຊີ້ນຳຈາກຄະນະເລຂາທິການສູນກາງພັກຕື່ມ. ຖ້າເພິ່ນເຫັນດີອາດຈະເຊັນອອກ. ອັນນັ້ນເອກະສານທີໜຶ່ງ. ເອກະສານທີສອງນີ້ແມ່ນພວກເຮົາຈະໄດ້ສຸມໃສ່ເຮັດອັນຄຳແນະນຳ. ເຈົ້າ. ຄຳແນະນຳຂອງຄະນະໂຄສະໂຮມພວກເຮົານີ້ ໃນການອັນນັ້ນ ຈັດຕັ້ງຜັນຂະຫຍາຍຄຳສັ່ງຂອງຄະນະເລຂາທິການສູນກາງພັກນີ້ ໃຫ້ເປັນອັນລະອຽດ ໃຫ້ເປັນໂຄງການ ໃຫ້ເປັນວຽກງານລະອຽດຂອງກະຊວງ ຂອງອົງການ ແລະກໍຂອງທ້ອງຖິ່ນຕ່າງໆ ໃຫ້ມັນທົ່ວເຖິງ. ເຈົ້າ. ອັນນີ້ແມ່ນຄຳແນະນຳຂອງຄະນະໂຄສົກເຮົາ ຈະຕ້ອງໄດ້ມີທິດຊີ້ນຳລະອຽດຢູ່ໃນໂຕຄຳແນະນຳຂອງຄະນະໂຄສົກເຮົານີ້. ອັນນີ້ ນອກຈາກນັ້ນ ເບື້ອງຫ້ອງວ່າການສູນກາງພັກ ຫຼືວ່າອະນຸກຳມະການເນື້ອໃນຂອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ ຈະໄດ້ຮັບຜິດຊອບໃນການສ້າງເປັນແຜນດຳເນີນງານລະອຽດຂອງ ເຈົ້າ ຄະນະບໍລິຫານງານສູນກາງພັກຕະຫຼອດສະໄໝທີ 12 ນີ້ ເພື່ອຈະໄດ້ກະກຽມເນື້ອໃນນີ້ແຫຼະ ພວກເຮົາຈະໄດ້ນຳເຂົ້າຜ່ານໃນກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ນີ້ ເພື່ອຮັບຮອງເອົາ. ອັນນີ້ແມ່ນເປັນແຜນງານດຳເນີນງານຕະຫຼອດໝົດສະໄໝຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ ແມ່ນຄະນະບໍລິຫານງານສູນກາງພັກຕ້ອງຈັດຕັ້ງປະຕິບັດ ເຈົ້າ. ແລະ ຫັນເປັນວຽກງານລະອຽດຫັ້ນນະ. ອັນນັ້ນແມ່ນອັນທີສອງ. ອັນທີສາມ ອັນທີສີ່ມາໃນເບື້ອງອັນອະນຸກຳມະການກົດລະບຽບ ແລະ ບຸກຄະລາກອນຫັ້ນ ຈະຕ້ອງໄດ້ມີບົດແນະນຳອັນໜຶ່ງໃນການຈັດຕັ້ງຜັນຂະຫຍາຍການຈັດຕັ້ງປະຕິບັດກົດລະບຽບສະບັບໃໝ່ ເອີ້ນວ່າສະບັບທີ 12 ຂອງພັກ ເຈົ້າ ນີ້ ໃຫ້ເປັນອັນລະອຽດໃນແຕ່ລະວຽກ ແຕ່ລະວຽກຫັ້ນ. ອັນນີ້ແມ່ນເປັນແຜນຜັນຂະຫຍາຍອັນໜຶ່ງອີກ. ແລະ ອັນທີຫ້າມານີ້ແມ່ນເບື້ອງກະຊວງແຜນການ ກະຊວງອັນການເງິນນີ້ ຈະຕ້ອງໄດ້ອັນນັ້ນ ມີແຜນຜັນຂະຫຍາຍ ຫຼືວ່າຊິເປັນບົດແນະນຳອັນໜຶ່ງຂອງອັນກະຊວງການເງິນໃນການຈັດຕັ້ງປະຕິບັດແຜນພັດທະນາສັງຄົມ 5 ປີຄັ້ງທີ 10 ຂອງພັກນີ້ ໃນ 5 ປີຕໍ່ໜ້ານີ້ ໃນ 5 ປີຕໍ່ໜ້ານີ້. ເຈົ້າ. ນອກຈາກນັ້ນ ເບື້ອງຄະນະໂຄສະໂຮມເຮົານີ້ຍັງຊິມີບົດແນະນຳ ເພື່ອຈັດຊຸດຝຶກອົບຮົມໃຫ້ບັນດາສະຫາຍກຳມະການສູນກາງພັກຊຸດທີ 12 ນີ້ ໃຫ້ໄດ້ຮັບຮູ້ເຂົ້າໃຈເນື້ອໃນດັ່ງກ່າວນະ ໃຫ້ມັນເລິກມັນເຊິ່ງຕື່ມ ເພື່ອຈະເປັນເຈົ້າການໃນການໄປແນະນຳໃຫ້ບັນດາກະຊວງອົງການ ແລະ ທ້ອງຖິ່ນຕົນຫັ້ນ ທີ່ຕົນຮັບຜິດຊອບນັ້ນ ເພື່ອຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈດັ່ງກ່າວນະ ໃຫ້ເຂົ້າວຽກງານຕົວຈິງ ໂດຍສະເພາະແມ່ນບັນດາຄາດໝາຍສູ້ຊົນຈະຕ້ອງປະຕິບັດ ອັນນີ້ເຮັດໃຫ້ມັນສຳເລັດຫັ້ນນະ. ນອກຈາກນັ້ນ ເບື້ອງຄະນະໂຄສົກເຮົານີ້ ໃນນາມທີ່ເປັນອັນຮັບຜິດຊອບທາງດ້ານຄົ້ນຄວ້າທາງດ້ານທິດສະດີ. ເຈົ້າ. ແລ້ວກໍສະຫຼຸບພຶດຕິກຳຕົວຈິງຂອງພັກຫັ້ນ ອັນນີ້ພວກເຮົາຍັງຊິໄດ້ຮັບຜິດຊອບໃນການອັນນີ້ແຫຼະ ຜັນຂະຫຍາຍອັນນັ້ນ ໂຕໂຄງການການເມືອງຂອງພັກສະບັບທີ 3 ນີ້. ເຈົ້າ. ເຊິ່ງເປັນອັນເນື້ອໃນທີ່ສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ ເພື່ອໃຫ້ອັນນັ້ນ ບັນດາພະນັກງານສະມາຊິກພັກ ກໍຄືກະຊວງອົງການທ້ອງຖິ່ນ ໄດ້ຮັບຮູ້ເຂົ້າໃຈ ແລະ ກໍເປັນເຈົ້າການໃນການຈັດຕັ້ງປະຕິບັດນີ້ ເປັນຕົ້ນແມ່ນ 11 ແຜນງານໃຫຍ່ 11 ອັນນະໂຍບາຍໃຫຍ່ຢູ່ໃນໂຄງການການເມືອງຫັ້ນ ອັນນີ້ແມ່ນຕ້ອງໄດ້ເວົ້າລາຍລະອຽດແຕ່ລະອັນຫັ້ນ. ນອກຈາກນັ້ນ ໃນມະຕິກອງປະຊຸມໃຫຍ່ຄັ້ງຂອງພັກຊຸດນີ້ກໍມີ 11 ແຜນງານໃຫຍ່ ຈະຕ້ອງໄດ້ສຸມໃສ່ແນະນຳ ແລະ ກໍລົງເລິກຜັນຂະຫຍາຍ ໂດຍມອບໃຫ້ບັນດາສະຫາຍເລຂາຄະນະພັກແຂວງ, ກະຊວງ, ອົງການທ້ອງຖິ່ນ ເປັນຜູ້ຈັດຕັ້ງເຊື່ອມຊຶມ ແລະ ກໍ ເຈົ້າ ເຜີຍແຜ່. ແລະ ໃນນີ້ແມ່ນກ່ອນອື່ນໝົດ ແມ່ນຢູ່ຂັ້ນສູນກາງນີ້ ແມ່ນບັນດາສາຍກຳການສູນກາງນີ້ຕ້ອງໄດ້ຮັບຈັດຕັ້ງການຝຶກອົບຮົມ ຄາດຄະເນວ່າຈະເຮັດຢູ່ໃນກອງປະຊຸມຄົບຄະນະຄັ້ງທີ 2 ນີ້ ໃຫ້ບັນດາສາຍສູນກາງໄດ້ຮັບຮູ້ເຊື່ອມຊຶມ ເພື່ອກຳແໜ້ນບັນດາເນື້ອໃນຈິດໃຈດັ່ງກ່າວນັ້ນ. ນອກຈາກນັ້ນ ບັນດາສາຍກຳມະການສູນກາງແຕ່ລະສາຍນີ້ ຈະຕ້ອງໄດ້ນຳເອົາເນື້ອໃນຈິດໃຈນີ້ ເປັນເຈົ້າການໃນການເຜີຍແຜ່ຢູ່ບັນດາກະຊວງ ອົງການ ຫຼືວ່າແຂວງທີ່ຕົນຮັບຜິດຊອບນັ້ນ. ເຈົ້າ. ແລະ ນອກຈາກນັ້ນຈຶ່ງແມ່ນເອົາຈາກອັນການນຳຂັ້ນແຂວງ ຂັ້ນເມືອງ ຂັ້ນແຂວງ ຂັ້ນກະຊວງນີ້ແຫຼະ ຈະໄດ້ມີບົດແນະນຳລະອຽດ. ນອກຈາກນັ້ນ ຄະນະໂຄສົກເຮົາຍັງຊິຫັນເອົາເນື້ອໃນນີ້ມາເປັນອັນຄຳຖາມຄຳຕອບ ໃຫ້ບັນດາເມືອງ ເຈົ້າ ຫຼືໃຫ້ປະຊາຊົນຊັ້ນຄົນຕ່າງໆ ເຂົາເຈົ້າຮັບຮູ້ເຂົ້າໃຈວ່າເນື້ອໃນກອງປະຊຸມຄັ້ງທີ 2 ນີ້ມັນເວົ້າເຖິງບັນຫາຫຍັງ ນີ້ໃຫ້ເພິ່ນສາມາດເປັນຄຳຖາມຄຳຕອບ. ນອກຈາກນັ້ນກໍຊິເຮັດແບບລັກສະນະລາຍຮູບລາຍສີຫັ້ນ ໃຫ້ອັນນັ້ນສັງຄົມກໍໄດ້ຮັບຮູ້ ແລະກໍພວກເຮົາທີ່ໃນນາມອັນຄະນະໂຄສົກນີ້ ຍັງຊິອອກນຳລາຍການທາງວິທະຍຸໂທລະພາບຕ່າງໆຫັ້ນ ເພື່ອໂຄສະນາໃຫ້ມັນລາຍຮູບລາຍສີ ໃຫ້ມັນລະອຽດເລິກເຊິ່ງ ເຮັດໃຫ້ໄດ້ໃຫ້ມັນ ການໂຄສະນານີ້ໃຫ້ປະຊາຊົນຊັ້ນຄົນໄດ້ເຂົ້າຮ່ວມການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ນີ້ ມັນບໍ່ແມ່ນສະເພາະແຕ່ອັນນັ້ນເບື້ອງລັດນີ້ ເຈົ້າ ແມ່ນເບື້ອງເອກະຊົນ ບຸກຄົນ ຫຼືການຈັດຕັ້ງ ຫຼືວ່າປະຊາຊົນຊັ້ນຄົນຕ່າງໆ ຕ້ອງເຂົ້າຮ່ວມໝົດ ຈຶ່ງເຮັດໃຫ້ກອງປະຊຸມ ອັນມະຕິກອງປະຊຸມໃຫຍ່ຄັ້ງທີ 12 ພວກເຮົານີ້ ມັນບັນລຸຕາມຄາດໝາຍທີ່ວາງໄວ້ ຮອດປີ ນອກຈາກນັ້ນກໍວິໄສທັດຮອດປີ 2035 ແລ້ວກໍໃນໂຄງການການເມືອງນີ້ກໍໄດ້ກຳນົດວ່າຮອດປີ 2055 ຕ້ອງເຮັດໃຫ້ປະເທດເຮົານີ້ຫຼຸດພົ້ນ ອັນນັ້ນ ເປັນປະເທດກຳລັງພັດທະນາ ມີລາຍຮັບປານກາງສູງ ແລ້ວກໍຫຍັບເຂົ້າໃກ້ກັບບັນດາປະເທດອັນນັ້ນທີ່ມີລາຍຮັບສູງຫັ້ນນະ ເຈົ້າ ແລະເຮັດໃຫ້ປະຊາຊົນຊັ້ນຄົນຕ່າງໆ ມີຊີວິດການເປັນຢູ່ ມີຄວາມອີ່ມໜຳສຳລານ ກ້າວເຂົ້າສູ່ຄວາມອີ່ມໜຳສຳລານ. ເຈົ້າ. ຖືວ່າເຮົາສຳເລັດໃນໄລຍະຕົ້ນຂອງອັນນັ້ນ ສຳເລັດພາລະກິດໃນການອັນບູລະນະລະບອບປະຊາທິປະໄຕປະຊາຊົນພວກເຮົານີ້ໃຫ້ອັນນັ້ນຄົບຖ້ວນ ແລະ ສົມບູນຄືນໃນທຸກດ້ານ ເພື່ອ ເຈົ້າ ກະກຽມໃຫ້ບາດກ້າວຕໍ່ໄປນີ້ແມ່ນບາດກ້າວເຂົ້າສູ່ການອັນສ້າງລະບອບສັງຄົມນິຍົມໃນໄລຍະຕົ້ນຂອງປະເທດພວກເຮົາ. ເຈົ້າ ເຈົ້າ ກໍຖືວ່າເປັນການຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກປະຊາຊົນປະຕິວັດລາວເຂົ້າສູ່ວຽກງານຕົວຈິງໃນຫຼາຍໆດ້ານ ດັ່ງທີ່ທ່ານໄດ້ກ່າວມາ ແລະ ສະເພາະທິດທາງແຜນການໃນຕໍ່ໜ້າຂອງວຽກງານໂຄສະນາອົບຮົມສູນກາງພັກໂດຍລວມ ແມ່ນຈະໄດ້ວາງເປົ້າໝາຍ ຫຼືວ່າຈຸດສຸມພັດທະນາທາງດ້ານໃດເພີ່ມເຕີມໄດ້ທ່ານ? ຄືຂ້າພະເຈົ້າໄດ້ເວົ້າມາເມື່ອກີ້ນີ້ ແມ່ນຄະນະໂຄສະນາອົບຮົມເຮົານີ້ແມ່ນມີຄວາມຮັບຜິດຊອບສູງ ສຳຄັນຫຼາຍໃນວຽກງານນຳເອົາເນື້ອໃນຈິດໃຈ ຫຼືວ່ານຳເອົາແນວທາງນະໂຍບາຍ ມະຕິຄຳສັ່ງຂອງພັກຫັ້ນ ອອກສູ່ສັງຄົມ ຫຼືໄປຈັດຕັ້ງເຜີຍແຜ່ຜັນຂະຫຍາຍໃຫ້ໄດ້ຮັບຜົນສຳເລັດຢ່າງຈົບງາມນັ້ນ. ໃນປີຜ່ານມານີ້ ພວກເຮົາກໍໄດ້ມີການປັບປຸງໂຮງຈັກການຈັດຕັ້ງ ເຈົ້າ ແລະ ທາງເບື້ອງອັນສູນກາງກໍໄດ້ຕົກລົງໂອນເອົາວຽກງານສື່ມວນຊົນນີ້ທັງໝົດ ມາຄືນກັບຄະນະໂຄສະນາອົບຮົມພວກເຮົານີ້. ເຈົ້າ. ຂຶ້ນກັບຄະນະໂຄສົກພວກເຮົານີ້ ອັນນີ້ກໍເປັນເງື່ອນໄຂອັນສະດວກທີ່ສຸດ ເພື່ອພວກເຮົາມີພາຫະນະຢູ່ໃນກຳມືໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ ຫຼືວ່າມະຕິຕ່າງໆ ໃຫ້ມັນທ່ວງທັນກັບສະພາບການຕົວຈິງ ໃຫ້ມັນໄວ ໃຫ້ມັນທັນກັບຄວາມຮຽກຮ້ອງຕ້ອງການຂອງໄລຍະໃໝ່ ຂອງການເມືອງໃນໄລຍະໃໝ່ນີ້. ສະນັ້ນ ຄະນະໂຄສົກພວກເຮົາກໍ ດ້ວຍບົດບາດອັນສຳຄັນນີ້ ແລະ ພວກເຮົາກໍໄດ້ ຄືຂ້າພະເຈົ້າໄດ້ເວົ້າມາເມື່ອກີ້ນີ້ ພວກເຮົາກໍໄດ້ເອົາເນື້ອໃນຈິດໃຈມະຕິນີ້ ຄັ້ງທີ່ຜ່ານມາ ພວກເຮົາໄດ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄດ້ສຳເລັດ ເຈົ້າ ຜົນຢ່າງຈົບງາມ. ເຈົ້າ. ແລະ ກໍມາປັດຈຸບັນນີ້ ພວກເຮົາກໍໄດ້ພວມສຸມໃສ່ຕົວນີ້ແຫຼະ ສຸມໃສ່ອັນສືບຕໍ່ຜັນຂະຫຍາຍນີ້ໃຫ້ມັນສຳເລັດຜົນ. ອັນໃດທີ່ຍັງຈະໄດ້ພ້ອມກັນກວດກາຄືນບັນດາວຽກງານຕ່າງໆຫັ້ນ ວ່າອັນໃດຍັງຄ້າງຄາ ຈະໄດ້ສືບຕໍ່ຜັນຂະຫຍາຍ ໂດຍສະເພາະແມ່ນມະຕິຂອງກົມການເມືອງເລກທີ 206 ວ່າດ້ວຍການຍົກສູງຄຸນນະພາບການເມືອງແນວຄິດໃນໄລຍະໃໝ່ນີ້ ເຊິ່ງຜ່ານມາພວກເຮົາໄດ້ດຳເນີນກອງປະຊຸມໃຫຍ່ ດຳເນີນກອງປະຊຸມວຽກງານການເມືອງແນວຄິດທົ່ວປະເທດນີ້. ເຈົ້າ. ແລະ ພວກເຮົາກໍໄດ້ມີການສະຫຼຸບຄິດວ່າໃນໄລຍະ 5 ປີ ອັນນັ້ນ ຮອດປັດຈຸບັນນີ້ ຄາດວ່າປີ 2026 ຫຼື 27 ນີ້ ພວກຈະດຳເນີນການສະຫຼຸບວຽກງານການເມືອງແນວຄິດທົ່ວປະເທດນີ້ອີກຄັ້ງ ເປັນອີກຄັ້ງ ເພື່ອຫຍັງ? ເພື່ອກວດກາເບິ່ງຄືນວ່າສະພາບມະຕິຂອງກົມການເມືອງ 206 ນີ້ ພວກເຮົາໄດ້ຈັດຕັ້ງປະຕິບັດໄດ້ແລ້ວ ອັນຜົນສຳເລັດອັນໃດແດ່ ອັນດີອັນໃດ ອັນອ່ອນອັນໃດ ແລະ ບົດຮຽນທີ່ຖອດຖອນໄດ້ອັນໃດ ແລະ ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂເລື່ອງວຽກງານການເມືອງແນວຄິດແນວໃດ ແລະ ຮອດປັດຈຸບັນນີ້ ພວກເຮົາກໍຍັງພວມສຸມໃສ່ຈັດຕັ້ງຜັນຍາຍມາ ເຈັດແຜນງານ 30 ໂຄງການຂອງຕົນນີ້ ໃຫ້ຂອງຄະນະໂຄສົກຫັ້ນນີ້ ດ້ວຍຄຳຂວັນທີ່ວ່າ ຫັນວຽກງານໂຄສະນາອົບຮົມໄປສູ່ຄຸນນະພາບໃໝ່ນີ້. ເຈົ້າ. ນອກຈາກນັ້ນນີ້ ພວກເຮົາພວມຈະສຸມໃສ່ນີ້ແມ່ນ ຫວ່າງແລ້ວພວກເຮົາໄດ້ປັບປຸງໂຮງຈັກການຈັດຕັ້ງເນາະ ພາຍຫຼັງທີ່ໂອນສື່ມວນຊົນມາຄືນກັບຄະນະໂຄສະນາອົບຮົມພວກເຮົານີ້ ດຽວນີ້ພວກເຮົາພວມຈະສຸມໃສ່ວ່າ ໜຶ່ງ ໄດ້ປັບປຸງໂຮງຈັກການຈັດຕັ້ງໃຫ້ມັນ ເມື່ອກີ້ມັນຂັ້ນກົມ ພວກເຮົາໄດ້ເຮັດສຳເລັດແລ້ວ ແຕ່ໄດ້ຍັງຂັ້ນພະແນກ ເພາະຈະລົງເລິກຂັ້ນພະແນກ ແລ້ວກໍສັບຊ້ອນຈັດວາງບຸກຄະລາກອນໃຫ້ມັນເຂົ້າລະບົບລະບຽບໃຫ້ມັນຖືກຕ້ອງ. ນອກຈາກນັ້ນຈະໄດ້ປັບປຸງເລື່ອງພາລະບົດບາດ ເຈົ້າ. ແລະ ພາລະບົດບາດໃໝ່ຂອງຄະນະໂຄສະນາອົບຮົມອັນນີ້ ແມ່ນກໍໄດ້ປັບປຸງສຳເລັດແລ້ວ ກໍໄດ້ສົ່ງທາງອັນນັ້ນ ຂັ້ນເທິງເພິ່ນ ເພື່ອເພິ່ນຕົກລົງແລ້ວ. ນອກຈາກນັ້ນຈະໄດ້ມາປັບປຸງບັນດາພາລະບົດບາດຂອງບັນດາກົມ ບັນດາພະແນກການຕ່າງໆ ໃຫ້ມັນລະອຽດຈະແຈ້ງຕື່ມ ແລ້ວກໍນັ້ນ ຈາກນັ້ນກໍໄດ້ສັບຊ້ອນຈັດວາງບຸກຄະລາກອນໃຫ້ມັນເຂົ້າລະບົບລະບຽບນະ. ແລະ ອັນໜຶ່ງອີກ ອັນທີ່ສຳຄັນສຸດແມ່ນພວກເຮົາຈະຕ້ອງໄດ້ລົງເລິກປັບປຸງເລື່ອງກົນໄກ ລະບອບລະບຽບວິທີການອັນໂຄສະນາເຜີຍແຜ່ອອກທາງສື່ມວນຊົນຕ່າງໆນີ້ ຈະມີ ຕ້ອງໄດ້ປັບປຸງໃໝ່. ເຈົ້າ. ເຮັດແນວໃດໃຫ້ມັນຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໄລຍະໃໝ່ນີ້ ແລະ ໂດຍສະເພາະແມ່ນພວກເຮົາ ຂ້າພະເຈົ້າຄິດວ່າ ພວກເຮົາພວມກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດນີ້. ເຈົ້າ. ເຊິ່ງວ່າຜ່ານມານີ້ພວກເຮົາກໍບໍ່ເຄີຍເຮັດວຽກງານນີ້ຈັກເທື່ອ ແລະ ຂ້າພະເຈົ້າກໍໄດ້ລາຍງານທາງກົມການເມືອງ ຂໍ້ທິດຊີ້ນຳ ເພິ່ນກໍຕົກລົງເຫັນດີແລ້ວ. ສະນັ້ນພວກເຮົາຈະໄດ້ກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດນີ້ ຄິດວ່າໃນຫຼັງກອງປະຊຸມສະພານີ້ ຄັ້ງປະຖົມມະລຶກຂອງສະພານີ້ ພວກເຮົາຈະດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດນີ້. ເຈົ້າ. ອັນທີໜຶ່ງແລ້ວ ມັນຈະໄດ້ຕີລາຄາເບິ່ງຄືນໝົດ ສະພາບວຽກງານສື່ມວນຊົນພວກເຮົາໃນໄລຍະຜ່ານມາ ໃນການເຄື່ອນໄຫວພວກເຮົາ ແມ່ນມີຜົນງານ ມີຜົນສຳເລັດອັນໃດ ອັນທີ່ຍັງຄົງຄ້າງມີອັນໃດແດ່. ເຈົ້າ. ແລະ ພວກເຮົາຈະໄດ້ຖອດຖອນບົດຮຽນ ແລະ ຈະໄດ້ວາງອັນຍຸດທະສາດ ຫຼືວ່າຍຸດທະສາດແຕ່ລະນີ້ໄປຮອດປີ 2035 ແລ້ວກໍວິໄສທັດຮອດປີ 2040 ພຸ້ນ. ເຈົ້າ. ນອກຈາກນັ້ນກໍແມ່ນອັນແຜນ 5 ປີ ແຕ່ນີ້ຮອດປີ 2010 ວຽກງານສື່ມວນຊົນເຮົານີ້ຕ້ອງໄດ້ປັບປຸງຫຍັງ. ເຈົ້າ. ຕ້ອງເພີ່ມ ຕ້ອງໄດ້ນັ້ນ ປັບປຸງວຽກງານໃດແດ່ ເພື່ອເຮັດໃຫ້ວຽກອັນສື່ມວນຊົນເຮົານີ້ມີຄວາມທັນສະໄໝ ທຽບທັນກັບບັນດາປະເທດໃກ້ຄຽງເຮົານີ້ ແລະກໍອັນເປັນເຈົ້າການໃນການໂຄສະນາ ອັນນີ້ ອັນມະຕິຄຳສັ່ງຂອງພັກຂອງລັດ ຫຼືວ່ານຳເອົາເນື້ອໃນຈິດໃຈຕ່າງໆຂອງກອງປະຊຸມໃຫຍ່ນີ້ອອກໄປສູ່ສັງຄົມໃຫ້ມັນທົ່ວເຖິງ ໃຫ້ມັນໄດ້ຮັບຜົນສຳເລັດຢ່າງຈົບງາມ. ອັນນີ້ແມ່ນແຜນທີ່ຄະນະໂຄສົກເຮົາຈະສຸມໃສ່. ເຈົ້າ. ແຕ່ນີ້ຕໍ່ໄປຫັ້ນນະ ໃຫ້ມັນສຳເລັດຜົນຕາມຄາດໝາຍທີ່ວາງໄວ້. ເຈົ້າ, ກໍເປັນທິດທາງເປົ້າໝາຍຈຸດສຸມໂດຍລວມໃນຫຼາຍໆດ້ານຂອງຄະນະໂຄສະນາອົບຮົມສູນກາງພັກ ດັ່ງທີ່ທ່ານໄດ້ກ່າວມາ ແລະ ມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການຂອງພວກເຮົາກັນແລ້ວ. ແຕ່ວ່າກ່ອນຈະຈາກກັນ, ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານຕອນນີ້, ໂດຍສະເພາະກໍຄືເຊີນຊວນປະຊາຊົນລາວບັນດາເຜົ່າໃຫ້ໄປເລືອກຕັ້ງໃຊ້ສິດຂອງຕົນເອງ? ເຈົ້າ, ຂໍເຊີນເລີຍ. ເຈົ້າ, ຂ້າພະເຈົ້າຄິດວ່າໃນກະກຽມການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນເທື່ອນີ້ເຫັນວ່າມີຄວາມໝາຍຄວາມສຳຄັນຫຼາຍ. ສະນັ້ນ ຂ້າພະເຈົ້າກໍຮຽກຮ້ອງມາຍັງປະຊາຊົນບັນດາເຜົ່າ ແລະກໍສັນຄົນຕ່າງໆໃນທົ່ວປະເທດນີ້ ຈົ່ງຕັ້ງໜ້າເຂົ້າຮ່ວມໃນຂະບວນການຕ່າງໆ ເຮັດແນວໃດໃຫ້ການເລືອກຕັ້ງເທື່ອນີ້ມັນມີບັນຍາກາດຟົດຟື້ນເນືອງນິດເລຍງຕິດ ແລະກໍມີເນື້ອໃນເລິກເຊິ່ງ ແລະສາມາດເຮັດໃຫ້ການເລືອກຕັ້ງເທື່ອນີ້ໄດ້ຮັບຜົນສຳເລັດຢ່າງຈົບງາມ ແລະກໍຮັບປະກັນໄດ້ 300% ທີ່ໄດ້ກຳນົດໄວ້ໃນມະຕິຂອງສະພາແຫ່ງຊາດນັ້ນ. ຂໍຂອບໃຈ. ເຈົ້າ, ແລະມາຮອດຕອນນີ້ ທາງທີມງານລາຍການລົມກັນວັນນີ້ກໍຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາ ໃຫ້ລາຍລະອຽດຂໍ້ມູນຂ່າວສານຕ່າງໆ ໂດຍສະເພາະກໍຄືການເລືອກຕັ້ງໃນວັນທີ 22 ເດືອນກຸມພາ 2026 ທີ່ຈະມາເຖິງນີ້ ແລະກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນມີສຸຂະພາບເຂັ້ມແຂງ, ປາສະຈາກພະຍາດໂລຄາໂລກໄພໄຂ້ເຈັບຕ່າງໆ, ປະສົບຜົນສຳເລັດອັນສູງສົ່ງໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ມາຮອດນີ້ລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸດທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.